ເລີ່ມເປັນສີແດງ. ຫອຍກ້ຽງເບິດ. ໂອ້ຍ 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 ໂອ້ຍ. ໂອ້ ມັນກັດຫາງ ຫາງຂາດຮຽບຮ້ອຍ. ໂອ້ໂຫ ໂອ້ ໄຊສ໌ດີດ້ວຍ. ນີ້ ເຈາະທະລຸຕາເນາະ. ນີ້ ແຕ່ໂຕນີ້ເປັນກົບຢາງນະ ພໍດີອັນໜອນຢາງເຮົາເອົາມາໂຕດຽວ ແຕ່ມັນຫາງຂາດ ມັນບໍ່ລົດເນາະ ແຕ່ວ່າໜອນຢາງໄດ້ເຈີມແລ້ວນະ ນີ້. ເອົາ ກັບທັກທາຍສະບາຍດີທຸກຄົນເນາະ. ມື້ນີ້ພາມາອອກໝາຍຕຶກປາອີກແລ້ວ ມາເທສເຫຍື່ອເນາະ. ເຫຍື່ອໂຕນີ້ ໄທສະຕຣີດໄລເດີ ດຽວຊິມາຕຶກເບິ່ງຂອງ ຍັງບໍ່ໄດ້ກ່ຽວເທົ່ານັ້ນ. ນີ້ນະ ອຸປະກອນເຮົາກະເຊັດເກົ່າເນາະ ດອກວີແວັກກັບຄັນວີແວັກຟີໂນເນາະ ດອກວີແວັກວີແປດກັບຄັນວີແວັກຟີໂນນະ. ເອົາ ຈັ່ງໃດໃຜເຂົ້າມາເບິ່ງໃໝ່ກໍຝາກກົດໄລກົດແຊກົດຕິດຕາມໃຫ້ເນາະ. ດຽວໄປເບິ່ງກັນ ຍັງບໍ່ໄດ້ກ່ຽວເຫຍື່ອນະ ດຽວຊິໄປກ່ຽວເຫຍື່ອກ່ອນ ໄປເບິ່ງກັນວ່າຊິມີຜົນງານ. ລອງຕຶກເບິ່ງແຖວນີ້ເນາະ ລອງເບິ່ງ ເນາະ ມາລອງເບິ່ງເນາະ ກ່ຽວເຫຍື່ອກັນ. ນີ້ ເລີ່ມເປັນສີແດງນະ. ເອົາ ຕໍ່ຈຸດນີ້ເນາະ ມັນຈະເຫຼື້ອມຕານີ້ນະ ແຕ່ເປັນໝາຍແໜນະ ແມ່ນແໜ ຕີຍາກນະ. ບ່າວ ຂໍຍ່າງເຂົ້າໄປຕີນັ້ນໄດ້ບໍ່? ໂຕກັດນະທຸກຄົນ. ມັນຄາຍເນາະ. ໂຕນ້ອຍນະ ເພາະເຫຍື່ອມັນຈະໃຫຍ່. ໂຕກັດນະທຸກຄົນ ແຕ່ບໍ່ໄດ້ສົ່ງເນາະ. ຕ້ອງສົ່ງໜ້ອຍໜຶ່ງ ເພາະວ່າເຫຍື່ອຢາງ. ມີໄຊ ສົ່ງບໍ່ທັນ ມັນກະຕຸກສາຍທຸກຄົນ. ສົ່ງບໍ່ທັນນະ ມັນກະຕຸກສາຍ. ໂຕນີ້ເນາະທຸກຄົນ. ວັດປາບໍ່ຢູ່ເລີຍ. ກັດຖືກບໍ່ວະ? ບໍ່ໄດ້ເບິ່ງເມື່ອກີ້ເນາະ ແຕ່ສາຍບໍ່ວິ່ງເລີຍ. ກັດບໍ່ຖືກທຸກຄົນ ແຕ່ວ່າມີຕົວກັດອີ່ຫຼີນະ ແຕ່ຄືມັນກັດລະແວງເນາະ. ໂຄດງາມເລີຍທຸກຄົນ ໝາຍ. ແຕ່ວ່າຄົນມາຕຶກຫຼາຍນະນີ້ ເຫັນບໍ່? ຫອຍກ້ຽງເບິດ. ໂອ້ຍ ຢູ່ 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 ຢ້ຳ ຢ້ຳ ໂອ້ ຕຶກ ເຫັນລົງໄປກັດເລີຍທຸກຄົນ. ມາແລ້ວໂຕແລກ ເຂົ້າຈັ່ງໃດ? ໂອ້ ຍັງຫຼຸດຢູ່. ນີ້ ປາໂຕແລກຂອງໄດເລີ ໄຊສວຍນະ 2-3 ຂີດນະ ກິນເລີຍເນາະ. ໂອ້ ທະລຸປານນີ້ຊິໄປຫຼຸດຈັ່ງໃດ ເຂົ້າຕາເຕັມໆເລີຍ. ວ່າຢູ່ວ່າຊິບໍ່ມີໄດ້ຈັ່ງໃດ ຖິ້ມລົງໄປກັດເລີຍນະ. ທະລຸຕາເລີຍເນາະທຸກຄົນ ນີ້ ເຫັນບໍ່? ເຈາະຕາເຕັມໆເລີຍ. ນີ້ ເຈາະທະລຸຕາເລີຍເນາະ. ໂອ້ຍ ດຽວຖ່າຍຮູບກ່ອນ ປາໂຕແລກຂອງໄດເລີເນາະ ມັນໝານລະ ໄດ້ເຈີມເສີຍ. ມັນກັດດີຢູ່ນະ ແຕ່ວ່າສ່ວນຫຼາຍມັນໂຕນ້ອຍກັດນະ ແລ້ວມັນຄາຍເນາະ ກັດມັນຄາຍ. ລອງຕໍ່ເນາະທຸກຄົນ ສອງໄມ້ເອງນະ ເມື່ອກີ້ນີ້ ປາເຂົ້າມັນມາລົ້ນເນາະ. ດຽວປາປະໄວ້ນີ້ນະ ຢູ່ໜ້ານີ້ ບໍ່ໄດ້ເອົາຖົງ ຖົງຢູ່ລົດ ລືມເນາະ. ດຽວຕໍ່ນະ ໝາຍສວຍນະ ໄດ້ເຈີມແລ້ວເນາະ. ໄຊດີຢູ່. ໃສ່ 3-4 ຂີດຢູ່ເນາະ 3 ຂີດ ບໍ່ຮອດ 4 ບໍ່ຮອດ 4. ກັດບໍ່ຖືກທຸກຄົນ. ວັດເບິ່ງເນາະ ຢູ່ ໂອ້ ຫຼຸດ. ບໍ່ເຂົ້າເນາະ. ໂອ້ ມັນຄາຍບໍ່ເມື່ອກີ້ນີ້ ຖືວ່າ ຫຼືວ່າແນວໃດເນາະ? ອີ່ຫຍັງວະ? ໂອ້ໂຫ ໂອ້ ມັນກັດຫາງນີ້ ຫາງຂາດຮຽບຮ້ອຍ. ໂອ້ ອັນເຫຍື່ອນັ້ນພັດປະໄວ້ຢູ່ອັນນັ້ນພຸ້ນເນາະ ຢູ່ລົດພຸ້ນນະ. ໃສ່ກົບຢາງເນາະ ອັນນີ້ນະ ຂໍໃສ່ກົບຢາງນະ ແຕ່ວ່າຖືວ່າໄດ້ເຈີບແລ້ວນະ ເຫຍື່ອນີ້ເນາະ. ມາຕໍ່ເນາະ ໂອ້ໂຫ ຫຼຸດຕະຫຼອດ ມັນກັດຫາງ ຫາງຫາຍເດ້. ໂອ້ ໄຊດີດ້ວຍ. ໂອ້ ເຮັດຈັ່ງໃດວະ? ຕ້ອງໄດ້ຍົກຢ່າງດຽວເລີຍ. ໂອ້ ມີໄຊດ້ວຍ. ເຂົ້າຈັ່ງໃດ? ໂອ້ ຢ້ານຫຼຸດເລີຍເນາະ ຫຼຸດ. ໂອ້ໂຫ ໄຊ 4-5 ຂີດທຸກຄົນ. ໂອ້ ຖົງກໍບໍ່ໄດ້ເອົາມາ ສວຍລະ ນີ້ເນາະ. ໂອ້ໂຫ ພໍດີທະລຸປາກລ່າງນະ ນີ້ ໄຊນີ້ 4-5 ຂີດນະ ໃຫຍ່ໆເລີຍ 5 ຂີດ ມີແນ່ນອນເນາະ ຍາວພ້ອມ. ນີ້ ແຕ່ໂຕນີ້ເປັນກົບຢາງນະ ພໍດີອັນໜອນຢາງເຮົາເອົາມາໂຕດຽວ ແຕ່ມັນຫາງຂາດ ມັນຢູ່ລົດເນາະ ແຕ່ວ່າໜອນຢາງໄດ້ເຈີບແລ້ວນະ. ນີ້ ໂຕນີ້ເປັນກົບຢາງເດໂກ້ນະ ໄຂ່ລາວ. ໂອ້ ສວຍນີ້ 5-6 ຂີດ 5 ຂີດ ໂຕນີ້ຮອດ 5 ຂີດເຄິ່ງໂລນະ. ເອົ້າ ດຽວຂໍເກັບປາຕີກັນຕໍ່ເນາະ. ກັດຢູ່ບ່ອນປ່າຫຍ້າເລີຍ ສັດເລີຍ ຈິງ. ເອົາ ຖ່າຍຮູບກັນເນາະ. ທຸກຄົນ ທຳອິດວ່າຊິແລ່ນໄປເອົາຖົງໃສ່ປານະ ແຕ່ວ່າບໍ່ເອົາແລ້ວເນາະ ເພາະວ່າມັນ ຂອງນີ້ຊຸດນີ້ລະ ຊິອັນ ຕີແລ້ວກໍອອກໄປເລີຍເນາະ. ມື້ນີ້ນີ້ ໄດ້ເກີນຄາດເນາະ. ໂຕນີ້ໃຫຍ່ເລີຍ. ດຽວຕີຕໍ່ເນາະ ຕີຕໍ່ອີກຈັກໜ້ອຍແລ້ວກະກັບນະ. ພໍດີຊິເບິດໂມງພໍດີເນາະ ມີເວລາໜ້ອຍດຽວ ຮອດ 10 ໂມງເຊົ້ານະ. ອອກມາກະຊິ 8 ໂມງແລ້ວເນາະ. ຕີຕໍ່ນະ. ກີ້ມາກັດຢູ່ບ່ອນພຸ່ມໄມ້ນີ້. ຕີ ວັດຈັ່ງໃດວະນີ້? ສາຍມັນພັກກ່ຽວໄມ້ຢູ່ທຸກຄົນ. ໂອ້ ວ່າແລ້ວເນາະ ມີໄຊດ້ວຍນະ. ແຕ່ວ່າສາຍມັນກ່ຽວໄມ້ຢູ່ ຈັກຊິວັດຈັ່ງໃດກໍຍອມເລີຍ ເລີຍວັດມົ້ວໄປເລີຍເນາະ. ຄັນນະທຸກຄົນ. ຍັງອ້ອມໄປນັ້ນ. ໂຕແລກຫັ້ນໂຕໃຫຍ່ ແຕ່ວ່າໂຕ ເອົາທຸກຄົນ ກັບຮອດລົດແລ້ວນະ ໂທລະສັບຮ້ອນໄດ໋ ຊິໄດ້ກັບລະ ໝົດເວລາແລ້ວເນາະ 10 ໂມງລະ ເວລາ 2 ຊົ່ວໂມງ. ນີ້ຜົນງານເຮົາກະສອງແຕ້ມເນາະ ມາເຈີມເຫຍື່ອໄລເດີ ກະໄດ້ເຈີມນະເຫຍື່ອໄລເດີ ແຕ່ວ່າຫາງມັນຂາດ ກະເລີຍໄດ້ປ່ຽນໃສ່ກົບຢາງ. ແຕ່ມື້ນີ້ກະຖືວ່າລອດໝານນີ້ແຫຼະ ໄດ້ສອງແຕ້ມ ຖືວ່າຄຸ້ມເນາະ ເພາະໄດ້ມາເຫັນໝາຍພ້ອມ. ໝາຍນີ້ບໍ່ເຄີຍມາເບິ່ງກູເກີນນະ ມື້ໜ້າເຮົາຈະມາຊ້ຳແນ່ນອນ ເພາະວັດຫຼຸດໄປຫຼາຍຂະໜາດນີ້ນະ. ເຮົາບໍ່ທັນຮູ້ອາການປານະ ມັນກັດກະຊາກ ມັນຄາຍເລີຍປານີ້ນະ. ແລ້ວໃສ່ໜອນຢາງ ປາໂຕໃຫຍ່ໆນີ້ເນາະ ມັນຕ້ອງໄດ້ສົ່ງໜ້ອຍໜຶ່ງ ມັນຈັ່ງວັດໄດ້ນະ. ວັດຫຼຸດໄປຫຼາຍເນາະ ແລ້ວກໍມີຫຍ້າຫຼາຍ ຕີຄອງຫຍ້ານີ້ ວັດຫຼຸດຍ້ອນຫຍ້າເລີຍເນາະ. ແຕ່ກໍຖືວ່າໂອເຄລະ ມື້ນີ້ໄດ້ສອງແຕ້ມນະ. ເອົາ ທ້າຍນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມນະ. ດຽວພົບກັນໃໝ່ວິດີໂອໜ້າ. ຄລິບນີ້ຂໍຕົວລາໄປກ່ອນ. ບາຍບາຍ.